ໂອ້ ທາງນີ້ກໍເນາະ ອໍ ຊ່ອຍກັນດີດີເນາະອັນນີ້. ເອົາດິນບລັອກຢູ່ນີ້ເບິດບໍ່ ບໍ່ພໍບໍ່ນະເນາະ? ແມ່ນ ບໍ່ພໍ ອັນນີ້ເອົາມາໃໝ່. ໃຫ້ຄິດໃຫຍ່ ຕອກສັງກະສີເອົາຊະເປັນຫຍັງຕິ? ສັງກະສີເອົາຊະເປັນຫຍັງວະ ກະເທີນໄດ້ໄປ ໂອ້ ແລ້ວກະເລີຍເອົາເລີຍ. ອັນນີ້ແກ່ມາເອງບໍ່ ຫຼືວ່າຈັ່ງໃດ? ເພິ່ນເອົາມາສົ່ງໃຫ້. ເພິ່ນມາສົ່ງບໍ່? ທຳອິດກະເອົາສະເຫຼັ້ງນ້ອງໂມແລ້ວໄປ ໄປມັນມາບໍ່ໄດ້ ບາດນີ້ທັງໄມ້ມັດນຳເດ້ ເອົາໄມ້ມັດມາພ້ອມ. ໂອ້ ພໍໄດ້ຊັ້ນ ເພາະວ່າຕອນນັ້ນເພິ່ນກະທາງຕັນແລ້ວວ່າຊັ້ນຊະ ທາງສາວເມກນະ ເພິ່ນກະເລີຍວ່າ ອັນ ຫາໃຫ້ແດ່ ເພິ່ນວ່າຈັ່ງຊີ້ນະ ເພາະວ່າສາວພົນກະມີຄົນຢາກໄດ້ເດັກນ້ອຍຢູ່ແລ້ວ ແບບວ່າເພິ່ນບໍ່ມີລູກຫັ້ນເດ້. ໂອ້ ໃກ້ແລ້ວເດ້ນີ້ເນາະ ພີ່ນ້ອງເອີຍ ໃກ້ຊິຄວາມຝັນເປັນຈິງແລ້ວ ແລ້ວກໍພີ່ນ້ອງເນາະ ເຮັດເອງ ສ້າງເອງເນາະ ແຕ່ວ່າເປັນອຸປະກອນນີ້ ທາງຄອບຄົວ ແລ້ວກະທາງຜູ້ໃຫຍ່ໃຈບຸນຊ່ອຍອີກແຮງໜຶ່ງເນາະ ແຕ່ວ່າພູມໃຈກໍຄືສຸດໆ ກໍຄືເຮັດເອງນີ້ແຫຼະພີ່ນ້ອງເນາະ ດີທີ່ສຸດ. ເພາະສະນັ້ນກະທຸກສິ່ງທຸກຢ່າງ ຖ້າເປັນໄປໄດ້ ຖ້າເຮົາເຮັດໄດ້ ເຮົາກະສ້າງດ້ວຍມືຕົນເຮົາເອງເນາະພີ່ນ້ອງເນາະ ໃຫ້ຄົນອື່ນສ້າງ ມັນກະບໍ່ພູມໃຈປານໃດແຫຼະພີ່ນ້ອງເນາະ ແຖມຍັງມາເສຍເງິນອີກພີ່ນ້ອງເນາະ ຖ້າມີວັນເວລາຝຶກຝົນດີກວ່າເນາະພີ່ນ້ອງເນາະ. ເອົາ ເລື່ອງລາວທີ່ບ່າວຊຽງເລົ່າໃຫ້ຟັງນີ້ກະນີ້ແຫຼະພີ່ນ້ອງເນາະ ເປັນເຄສຂອງທາງສາວຝົນເນາະພີ່ນ້ອງເນາະ ຢູ່ບ້ານໂພນສິມ ຫຼືວ່າຢູ່ຈັດສັນເນາະ ທີ່ພີ່ນ້ອງເຮົາຮູ້ຈັກ ແລ້ວກະຮູ້ຄຸ້ນເຄີຍກັນເນາະພີ່ນ້ອງເນາະ. ຫຼັງຈາກມື້ວານນີ້ກະຮັບຊົມຄລິບເນາະ ທາງນ້ອງສອນພີ່ນ້ອງເນາະ ບັດນີ້ກະຫວນຕ່າວມາອີກມື້ໜຶ່ງ ຖັດມາບັດນີ້ພີ່ນ້ອງເນາະ ມາຢູ່ບ້ານແລ້ວມື້ນີ້ພີ່ນ້ອງເນາະ ເພາະວ່າຫາກະພາທາງແມ່ນ້ອງເປວໄປຫາໝໍ ໄປກວດສຸຂະພາບລາວອັນເກົ່າຫັ້ນແຫຼະພີ່ນ້ອງເນາະ ກະທາງແພດເພິ່ນກໍບອກວ່າອາການກະດີຂຶ້ນເນາະ ດີຂຶ້ນຕາມລຳດັບ ແນວຢູ່ແນວກິນກະຍັງຄະລຳຄືເກົ່າຫັ້ນແຫຼະພີ່ນ້ອງເນາະ ຍັງຄະລຳຄືເກົ່າ ແຕ່ວ່າບາງຢ່າງກະກິນໄດ້ ແຕ່ວ່າສ່ວນທີ່ວ່າເພິ່ນຄະລຳໜັກໆ ກະຈະເປັນຂອງດອງ ຫຼືວ່າເປັນປາແດກ ເປັນພວກອາຫານທະເລ ຫຼືວ່າໝາກຖົ່ວ ໝາກພິກ ໝາກຫຍັງຈັ່ງຊີ້ນະພີ່ນ້ອງເນາະ. ຄັນກ່ຽວກັບພວກຜັກພວກຫຍັງແບບຈືດໆນີ້ກິນໄດ້ຢູ່ພີ່ນ້ອງເນາະ. ມີແຕ່ວ່າໝໍນັດອີກປະມານເດືອນໜ້າເນາະ ວັນທີ 7 ທີ 8 ແລ້ວກໍຈັ່ງໄປກວດເບິ່ງນຳກັນອີກເທື່ອໜຶ່ງເນາະ ສຳລັບທາງອາການແມ່ນ້ອງເປວເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມ ພາພີ່ພານ້ອງມາຢູ່ບ້ານໂພນສິມມື້ນີ້ພີ່ນ້ອງເນາະ ມາຢ້ຽມຢາມອັບເດດທາງສາວຝົນພີ່ນ້ອງເນາະ ຫຼືວ່າຫ້ອງຄົວທີ່ວ່າບ່າວຊຽງໄດ້ມອບເງິນເນາະ ທາງແມ່ໃຈດີຊົດຊ່ອຍເພິ່ນມາແຫຼະພີ່ນ້ອງເນາະ. ແລ້ວກະບໍ່ຮູ້ວ່າຊິອອກໄປທາງໃດແລ້ວພີ່ນ້ອງເນາະ ເພາະວ່າມັນກະຄ່ຳແດ່ ກໍເລີຍເຂົ້າມານີ້ກ່ອນເນາະ. ມື້ອື່ນພີ່ນ້ອງເນາະ ດຽວຊິເຂົ້າໄປຢ້ຽມໄປຢາມເຂດຂອງທາງອ້າຍອາດເນາະ ຫຼືວ່າສອງພີ່ນ້ອງເຮົາເນາະ. ທາງບ່າວຊຽງກະມີແນວພູດແນວຄຸຍກັບທາງອ້າຍເພິ່ນທັງສອງພີ່ນ້ອງຢູ່ເນາະ ເພາະວ່າທາງແມ່ໃຈດີເພິ່ນກະໂທຕິດຕໍ່ມາລົມເນາະ ທີ່ບ່າວຊຽງຂຶ້ນເໜືອຮອບມື້ວານມື້ກ່ອນທີ່ຜ່ານມານີ້ແຫຼະພີ່ນ້ອງເນາະ. ແລ້ວກະຈະພຸ້ນແຫຼະບັດນີ້ພີ່ນ້ອງເນາະ ຕິດຕາມທາງກຸຕິຢູ່ວັດມະຫາໂຊກນຳ ມື້ອື່ນກະພີ່ນ້ອງຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ຫັ້ນແຫຼະ ກະເລື່ອງລາວຊິເປັນຈັ່ງໃດກະເຂົ້າມາເບິ່ງທາງນີ້ກ່ອນບັດນີ້ພີ່ນ້ອງເນາະ ຢູ່ຈັດສັນບ້ານໂພນສິມເນາະ ແຕ່ລະຄອບແຕ່ລະຄົວພີ່ນ້ອງເອີຍ ຊ່ວງນີ້ກະເນາະ. ໂອ້ ໄຄຢູ່ເນາະ ຟ້າຝົນບໍ່ຕົກ ແດດຈ້າເລີຍພີ່ນ້ອງເອີຍ ເນາະ ໄວແທ້ນີ້ ໂອ້. ອັນນີ້ແຫຼະພີ່ນ້ອງເນາະ ອໍ ເນາະ ໃກ້ໄດ້ນີ້ ໃກ້ຊິເປັນຈິງແລ້ວແບບນີ້ເນາະ. ໂດຍໆ ເອົາເນາະ ທາງພໍ່ນ້ອງອິນดี้ ໂອ້ຍ ເຫັນລາວໂລດ ຄິດເຫັນທາງບ່າວບຸນຄົງເດ້ພີ່ນ້ອງ ຊັດວ່າຄ້າຍກັນ. ໂອ້ ທາງນີ້ກໍເນາະ ອໍ ຊ່ອຍກັນດີດີເນາະອັນນີ້. ເອົາດິນບລັອກຢູ່ນີ້ເບິດບໍ່ ບໍ່ພໍບໍ່ນະເນາະ? ແມ່ນ ບໍ່ພໍ ອັນນີ້ເອົາມາໃໝ່. ເອີ ເອົາມາໃໝ່ເລີຍ. ໂອ້ຍ ເອົາເນາະ ຫາກໍມາ ທາງພາແມ່ນ້ອງເປວໄປຫາໝໍ ໄປກວດຄືນ ແລ້ວກໍແວະເຂົ້າມາພີ້ເລີຍ ບໍ່ຮູ້ວ່າຊິໄປທາງໃດແລ້ວ ມັນຄ່ຳແດ່. ຈ໊ະເອ. ເອີ ຜູ້ບ່າວ ເປັນຫຍັງບາດນີ້? ເປັນຫວັດເປັນໄອ. ອໍ ເອົາເຂົ້າຮົ່ມພີ້ ມາຢືນຢູ່ຮົ່ມພີ້. ຈຸບ. ໂອ້ ຄັກຢູ່ເດ້ນີ້ກໍເນາະ. ເອົາ ຕົວນີ້ບໍ່ໄດ້ກໍ່ເຕັມເລີຍບໍ່ຊະທຸກຄົນ? ຕົວນີ້ນະເຕັມ ຕົວນີ້ນະຫາກໍໄດ້ກໍ່ ມີແຕ່ຕົວນັ້ນບໍ່ເຕັມ. ຕົວນັ້ນນະປ່ອຍໄວ້ເນາະ. ແມ່ນ. ໃສ່ໄມ້ເອົາຕົວນັ້ນ ຕົວນີ້ນະອັດ. ຝັ່ງນັ້ນກໍໃກ້ແລ້ວບໍ່? ແມ່ນ ທາງນັ້ນກໍເທຄານ ແລ້ວກໍກໍ່ຂຶ້ນ ແລ້ວກໍ ເຫຼືອແຕ່ເທຄານເນາະ. ແມ່ນ ອັນນີ້ກໍເຮັດບໍ່ເຕັມທີ່ເດ້ ເພິ່ນກໍໄປວຽກ ແລ້ວກໍຫາກໍມາ ຫາກໍມາຫວ່າງເຊົ້ານີ້. ອໍ ເອົາໄປເຮັດວຽກບໍ່? ແມ່ນ ເຮັດວຽກນຳ ເຮັດງານກັບບ້ານ. ເອົາດູ ແຕ່ເດີ ກິນນົມ. ໃຊ້ເອື້ອຍເຈົ້າໄປທາງໃດລະ? ເອື້ອຍໄປຫຼິ້ນນຳນ້ອງເຕ້ຍພຸ້ນໃດ. ໂອ້ ເຫັນນ້ອງເຕ້ຍມາແລ້ວກໍແລ່ນໄປຫຼິ້ນຢູ່ພຸ້ນໃດ. ຫຼິ້ນນຳນ້ອງເຕ້ຍ. ແມ່ນ ພັກໂຮງຮຽນແລ້ວກໍມີແຕ່ໄປຫຼິ້ນເຮືອນໝູ່ພຸ້ນແຫຼະບາດນີ້. ຢູ່ໃກ້ໆກັນນີ້ເດ້ເນາະ. ໂດຍ. ລາວກໍມາຢູ່ນີ້ເດ້ນ້ອງເຕ້ຍເນາະ. ຄັກແລ້ວນີ້ ກໍຄ່ອຍເຮັດໄປ ເຮັດຜູ້ດຽວໄດ້ຊະ. ບໍ່ ນີ້ກໍຍັງໄວຢູ່ນີ້ກະ. ໂດຍ. ເຮົາກໍ່ຂຶ້ນເບິດເດ້ນີ້ເນາະ. ແມ່ນ ມື້ນີ້ເພິ່ນກໍວ່າຊິກໍ່ທາງນີ້ແລ້ວ ມື້ອື່ນກໍເທຄານທາງນັ້ນ ແລ້ວກໍກໍ່ກໍບໍ່ຫຼາຍທາງນັ້ນ ໜ້ອຍດຽວນີ້. ໃສ່ບານປະຕູ ໃສ່ວົງກົບແລ້ວແຫຼະ. ວົງກົບກໍຊື້ໃນບ້ານນີ້ກໍແພງໆ ວ່າຊຽງເອີຍ. ວົງເທົ່າໃດນະ? ວົງໜຶ່ງ ວົງກົບນີ້ 400,000 ເພາະແຕ່ວົງກົບ ບານປະຕູນີ້ 700,000. ວົງກົບນີ້ 400,000. ແມ່ນ. ປ້າ ມັນໄມ້ຫຍັງນະ? ເຂົາວ່າໄມ້ແຄນຫີນ. ສ່ວນຫຼາຍກໍມີແຕ່ໄມ້ແຄນຫັ້ນແຫຼະເນາະ ຊຸມື້ນີ້ກໍ. ແມ່ນ ກໍວ່າປ້າວ່າ ກັນອັນຄືໄດ້ຍິນຫຼາຍຄົນໄປຊື້ກໍຄືມີແຕ່ 200,000 ປາຍໜຶ່ງວ່າ. ເຕັມທີ່ກໍ 300,000. ແມ່ນ. ວົງຢືນໄດ໋ ອັນເກົ່າ. ອັນນີ້ປ້າ ແຕ່ວ່າຄືວ່າໄດ້ເນາະ ມັນບາງຮ້ານເພິ່ນເອົາມາລົງມາໃໝ່. ແມ່ນ. ມັນກໍແພງ. ແລ້ວກໍອີກຢ່າງເຮົາກໍບໍ່ມີລົດໄປ ຄັນວ່າທາງອັນໄກໆແດ່ ເຂົາເຈົ້າກໍວ່າຖືກ ແຕ່ເຮັດແນວໃດ? ບານນັ້ນເດ້ ສາວຝົນ ຕົວນັ້ນເດ້? 700,000. 700,000 ກີບ. ແມ່ນ. ປ້າ ເກືອບລ້ານນີ້ເນາະ ບານອັນນີ້. ກໍວ່າຊື່ໆ ກໍປ້າໂທ້ ວ່າຊິເອົາຢູ່ບໍ່ ຄິດນ້ອຍຄິດໃຫຍ່. ຕອກສັງກະສີເອົາ ຊິເປັນຫຍັງຕິ? ສັງກະສີເອົາ ຊິເປັນຫຍັງວະ ກະເທີນໄດ້ໄປ ໂອ້ ແລ້ວກໍເລີຍເອົາເລີຍ. ອັນນີ້ແກ່ມາເອງບໍ່ ຫຼືວ່າຈັ່ງໃດ? ເພິ່ນເອົາມາສົ່ງໃຫ້. ເພິ່ນມາສົ່ງບໍ່? ທຳອິດກະເອົາສະເຫຼັ້ງນ້ອງໂມແລ້ວໄປ ໄປມັນມາບໍ່ໄດ້ ບາດນີ້ທັງໄມ້ມັດນຳເດ້ ເອົາໄມ້ມັດມາພ້ອມ. ໂອ້ ພໍໄດ້ຊະເນາະ. ບວກກັບອັນນີ້ແຫຼະ ເພິ່ນກໍມາສົ່ງນຳແດ່. ແມ່ນ ກໍເລີຍແບບ ປ້າໂທ້ ແພງອີ່ຫຼີລະວ່າ ບໍ່ເຄີຍຊື້ຈັກເທື່ອເດ້ຊະ. ຮ້ານຢູ່ໃສເກາະ ໝ່ອງຊື້ ໄກເຕີບບໍ່? ອັນທາງເຮືອນສາວຫຼ້າເດ້ ທາງໄປເຮືອນສາວຫຼ້າເດ້. ອໍ ນຳແມ່ເພິ່ນນີ້ບໍ່? ແມ່ນ. ເອີ ເອົ້າ ແຕ່ເກົ່າກໍເອົານຳລາວຫັ້ນ ແຕ່ເກົ່າຄືບໍ່ໄດ້ແພງເທົ່າປານໃດ. ແມ່ນ ກໍເວົ້າກັບລາວຢູ່ ໂອ້ຍ ອັນເພິ່ນເຮັດເຮືອນໃຫ້ເຮົາກໍ ເອົ້າ ອັນນີ້ແມ່ນບໍ່ເດ້ນີ້ ໃນເຮືອນເຈົ້ານີ້ ທີ່ບໍ່ຊຽງເອົາມານີ້? ໂອ້ ອັນ ເອົານຳແມ່ເພິ່ນເບິດເລີຍ ເປັນອັນພວກແຖວນີ້ ເຮືອນເຂົາບໍ່ພັດບໍ່ຫຍັງນີ້ ແມ່ນເບິດເລີຍໄດ໋ ເຮືອນນ້ອງໂມ ນ້ອງເມນີ້. ເພິ່ນວ່າ ອັນ ບໍ່ ເຂົາກໍຂາຍລາຄານັ້ນ ເພິ່ນວ່າຈັ່ງຊີ້ແຫຼະ. ໂອ້ ວ່າອັນຜູ້ໃຫຍ່ເພິ່ນຊ່ອຍເຮົາ ເພິ່ນຊື້ຄືວ່າບໍ່ກໍຫຼາຍໜຶ່ງ ເຮືອນເຮົາກໍຈົນແລ້ວ ເພິ່ນວ່າ ບໍ່ແມ່ນຫຼາຍປີແລ້ວບໍ່? ບໍ່ ເຮືອນເຮົາຫາກໍແລ້ວ. ແມ່ນເບິດແລ້ວນີ້ ນ້ອງໂມ ເຂົາບໍ່ພັດ ແມ່ນເບິດແລ້ວ ຄືແມ່ນໄປເອົານຳແມ່ເບິດເລີຍ ເປັນໄມ້ເສັ້ນໄມ້ຫຍັງ ເປັນພວກນີ້. ເພິ່ນວ່າ ປ້າໂທ້ ຄືແພງແທ້ ຊິເອົາຢູ່ບໍ່ວະ ຈົນຕົກໃຈ ບໍ່ເຄີຍໄປຊື້ຈັກເທື່ອ. ເອີ ແຕ່ວ່າ ອັນ ເພິ່ນວ່າ ແມ່ກໍຂາຍລາຄານີ້ໄດ໋ ເພິ່ນວ່າຈັ່ງຊີ້ນະ ກໍເລີຍວ່າ ໂອ້ຍ ກະເທີນໄດ້ໄປແລ້ວຫັ້ນນະ ກໍເລີຍເອົາເລີຍ. ແຕ່ເກົ່າກໍ 400,000 ປາຍຕົວນີ້ ແຕ່ວ່າ ແຕ່ວ່າ ອັນ ບັດນີ້ຖາມວ່າ ອັນ ໂຕນ້ອຍ ມີໂຕນ້ອຍເດ້ ວ່າຊຽງ ໂຕນ້ອຍກັບໂຕໃຫຍ່ເດ້ ໃສ່ແບບຢາກເອົາລາຄາຜ່ອນກ່ອນນະ ເພິ່ນວ່າລາຄາດຽວກັນ. ກໍເລີຍເອົາໂຕໃຫຍ່ເລີຍຊະ. ມັນຊິມີໜ້າ 70 ບໍ່? ແມ່ນ. ໂຕນີ້ໜ້າ 80 ເນາະ. ແມ່ນ. ເອີ ຖາມວ່າ ເອົ້າ ໂຕນ້ອຍນີ້ເດ້ຊະ ລາຄາດຽວ ໄລ່ລາຄາດຽວເບິດເລີຍ. ກໍເລີຍວ່າກະເທີນແລ້ວກໍເອົາໂຕໃຫຍ່ເລີຍຊະວ່າ. ໂດຍ ໂດຍ ໄປ ສະພາໄປເລາະເບິ່ງຣີວິວ ໄປເບິ່ງທາງໃນກ່ອນເນາະ. ໂດຍ. ບໍ່ໄດ້ອັນໄປຫາເຫັດບໍ່ຊ່ວງນີ້? ບໍ່ໄດ້ໄປ. ຫາເຫັດມາຂາຍເປັນຫຍັງເນາະ ຫຼືວ່າມາແກງ. ໂອ້ ຄັກ ຢ້ານຫຼົງປ່າແລ້ວບໍ່ຊຽງເອີຍ. ໂອ້ ຄັກແລ້ວນີ້ເນາະ ເຄິ່ງໜຶ່ງເລີຍເນາະ. ແມ່ນ ຍັງແຕ່ອັນນີ້ແຫຼະ ມື້ນັ້ນຝົນຕົກບັກແຮງໜຶ່ງ ປໍ ຕໍ່ອີກແລ້ວນີ້ເນາະ. ຄັນວ່າເອົາສັງກະສີມາໃສ່ຕ້ອງຕໍ່ອີກແລ້ວນີ້ເນາະ. ແມ່ນ ເອົາໄມ້ມາຍັດເຊັ່ນນີ້ ແລ້ວກໍໃສ່ອີກແຜ່ນໜຶ່ງ. ໂອ້ຍ ເສຍດາຍເດ້ ສັງກະສີບໍ່ຮອດວ່າ ອີກແຜ່ນໜຶ່ງກໍພໍດີເລີຍວ່າ ອີກແຜ່ນໜຶ່ງເນາະ ບິດຂວາມມາຮອດຫ້ອງນ້ຳນີ້ ເປັນຈັ່ງບໍ່ເປື້ອນ ເປັນຈັ່ງບໍ່ສາດເຂົ້າໄປໃນນີ້. ແມ່ນ. ໂອ້ ໃຫຍ່ຄັກເນາະ ເບິ່ມເດີ. ຖາມຕົວນ້ອຍກັບຕົວໃຫຍ່ລາຄາດຽວກັນເລີຍ. ໂອ້ຍ ກະເທີນແຫຼະ ມີໃຫຍ່ສ່ຳໃດກໍເອົາສ່ຳ ນັ້ນ. ໂຕໃຫຍ່ນີ້ແຫຼະເນາະ ເພື່ອມີຕູ້ກັບເຂົ້າກັບນ້ຳຍ້າຍໂຈມເຂົ້າມາໃນນີ້ເນາະ. ແມ່ນ. ຕູ້ສະບາຍນີ້. ຕົວນີ້ນັ້ນເທຄານຮຽບຮ້ອຍແລ້ວນີ້ເນາະ. ແມ່ນ ເທແລ້ວແລ້ວ ຍັງແຕ່ອັນນັ້ນແຫຼະ ກໍ ເທຄານ ແລ້ວຫັນມາທາງພີ້ ບັດຕົວນີ້ບັດນີ້ເນາະ. ແມ່ນ ຕົວນີ້ກໍແມ່ນວ່າເທຄານທັບນີ້ກໍແມ່ນວ່າກໍ່ຂຶ້ນກໍແມ່ນຈົບແລ້ວບັດນີ້ເນາະ. ແມ່ນ ກໍ່ຂຶ້ນກໍມັນບໍ່ຫຼາຍປານໃດ. ນີ້ເພິ່ນເຮັດຜູ້ດຽວ ເຮັດກະ ແລ້ວກໍໄປເຮັດວຽກແດ່ ແລ້ວກໍມາເຮັດນີ້ແດ່ຫັ້ນນະ. ວ່າງວຽກແລ້ວກໍເຮັດ ແບ່ງເວລານຳຫັ້ນແຫຼະເນາະ. ດີແລ້ວ ແມ່ນ ເຮົາເຮັດວຽກນຳ ມີວຽກແລ້ວກໍໄປເຮັດ ຄັນບໍ່ເຮັດກໍຈະເຮັດໄດ້. ທຳອິດກໍຄັນບໍ່ມີງົບມານີ້ກໍໄດ້ໄປເຮັດວຽກເບິດໄດ້ວ່າຊຽງເອີຍ. ເພາະວ່າຢາກອັນໄປຫາເງິນມາແລ້ວກໍເຮັດ ຄ່ອຍເຮັດໄປ ຊ່ຳເຮົາມີ. ສະບາຍດີແດ່ ຈ້າ. ເພາະວ່າຕົວນີ້ເຮົາກະວຽກໃນຄົວເຮົາ ເຮົາເຮັດເອງເດ້ ບໍ່ມີໃຜບັງຄັບ ແລ້ວເຮົາວ່າງໆເຮົາກໍເຮັດກໍໄດ້. ເຮົາເຮັດໄປ ເຮັດໄປນຳ. ສະບາຍດີ. ຢ່າອົມ. ເອົາເນາະ ກໍມາອັບເດດໃຫ້ທາງແມ່ໃຈດີເພິ່ນນີ້ແຫຼະເນາະ ພໍໄດ້ເພິ່ນໄດ້ຮັບໄດ້ຊົມເບິ່ງວ່າ ໄດ້ເຂົ້າມາມື້ນີ້ກະ ພື້ນນີ້ຊົງຊິບໍ່ໄດ້ອັນເທໄດ້ແລ້ວເນາະ. ບໍ່ເທ ມີແຕ່ເຮົາແລ້ວແລ້ວກໍອະນາໄມ. ມີແຕ່ວ່າແລ້ວອະນາໄມ ຫຼືວ່າມີງົບກໍຕິດກາກະໂລໃສ່ເນາະ. ຕິດກາກະໂລຈັກໜ້ອຍ ຂ້ອຍບໍ່ຢາກດັງໄຟອີກເດ້. ບໍ່ໄດ້ ບໍ່ຕິດອີກຢ່າຊະ ດຽວບໍ່ຊິຕໍ່ໄປພຸ້ນອີກບໍ່. ຈັກໜ້ອຍວ່າ ໂອ້ຍ ກະໂລນີ້ງາມແທ້ໆ ວ່າຢ້ານເປື້ອນອີກ. ເປື້ອນດຳບໍ່? ໂອ້ ບໍ່ໄດ້ ບໍ່ໄດ້ຊະເນາະ ບໍ່ຕິດດີກວ່າ. ແລ້ວ ແລ້ວກໍສະບາຍແລ້ວບັດນີ້ ຫະ. ແມ່ນນັ້ນແຫຼະ. ຈະບອກເພິ່ນ ເຮັດໄວໆເດີ ວ່າໄປເຮັດວຽກໄດ້ບໍ່ ບອກເພິ່ນ. ອັນນີ້ເຮັດງານຫຍັງເກາະ ພໍ່ນ້ອງອີດີ? ອັນນີ້ເພິ່ນໄປແບກເຄື່ອງ ແບບ ແບກເຄື່ອງ. ແມ່ນ ຄັນມີງານແບບໝູ່ເພິ່ນຄົນບໍ່ພໍ ເພິ່ນກະໂທນຳເອົາຫັ້ນນະ. ອໍ ແບກເຄື່ອງ ຄັນ ແບບໄປເຮັດປະຈຳນີ້ກະພັກບໍ່ໄດ້. ແບບສົ່ງເຄື່ອງສົ່ງຫຍັງແບບນີ້ບໍ່? ແມ່ນ ແບບເຄື່ອງເຂົາເຈົ້າເອົາເຂົ້າສາງອີ່ຫຍັງເດ້ ລົດໃຫຍ່ເຂົ້າມາ. ແຕ່ວ່າບໍ່ໄດ້ອັນຕະຫຼອດເນາະ. ແມ່ນ ຊ່ວງນີ້ວຽກເພິ່ນກໍຍັງບໍ່ທັນໄດ້ມີແດ່ ອີກຢ່າງກໍຍັງບໍ່ທັນໄດ້ໄປຫາວຽກເຮັດ ເພາະວ່າເຮັດອັນນີ້ວ່າມຸງຫຼັງຄາແລ້ວກໍໄປຫາວຽກເຮັດວ່າ. ແມ່ນ. ມີງົບມາຕໍ່ກໍໄດ້ຕໍ່ຊິແລ້ວແລ້ວ. ແລ້ວນີ້ເຮົາກໍ່ຂຶ້ນນີ້ກໍຊ່ຳວ່າ ຄັນວ່າເຮົາບໍ່ຢາກໂບກນີ້ກໍໄດ້ຄືກັນນີ້. ໂດຍ. ແຕ່ກໍແມ່ນວ່າ ຄັນກໍໂບກໄປທາງໃນກ່ອນກໍໄດ້ເນາະ. ໂດຍ. ທາງໃນຈັ່ງອອກໄປພຸ້ນ. ຫຍັງ ຫຍັງ ເອົາຫຍັງ ເອົາຫຍັງ? ເອົ້າ. ໂອ້ຍ ຢາກເປັນຊ່າງອີກ ຈັກບໍ່ນໍ. ເອື້ອຍເຊົາແລ້ວກໍນ້ອງຕໍ່ໄຂ່ກະ. ດຽວໄຂ້ດຽວຫາຍດຽວເຊົາຢູ່ບໍ່? ແມ່ນ. ອໍ ອັນນີ້ໃຊ້ຈັກກ້ອນຊະ ອັນນີ້ຊະເພິ່ນ? ຊື້ມາ 12 ແຕ່ເພິ່ນຊິໃສ່ຈັກກ້ອນເທົ່ານັ້ນ. ມີເພິ່ນກໍວ່າຊິໃສ່ເລີຍ. ແຖວນີ້ ແຖວລຸ່ມນີ້ສີ່ເນາະ. ແມ່ນ. ສີ່ກ້ອນຂຶ້ນໄປນີ້ສາມ ສີ່ ສາມ ສອງ ອັນນີ້ວ່າກັນເນາະ. ໂອ້ຍ ພໍດີແລ້ວນີ້ກະ. ແມ່ນ ໄດ້ຢູ່ນີ້ກະ ເພິ່ນຊິໃສ່ຈັ່ງຊັ້ນ ເຫຼືອຫັ້ນເພິ່ນກໍຊິໃສ່ນີ້ບໍ່ ໃສ່ແຖວເທິງນີ້. ບໍ່ ຄັນວ່າຕົວນີ້ໃສ່ແລ້ວ ຕົວນີ້ປິດເລີຍກໍໄດ້ ເພາະວ່າມັນໂລກມາທາງນີ້ຢູ່ເດ້. ໂດຍ. ອັນນີ້ກໍປິດຕາເລີຍກໍໄດ້ ຕົວນີ້ ໃຫ້ມັນປິດໄປເລີຍ. ຄັກຢູ່. ທີແລກເພິ່ນວ່າ ເອົ້າ ເຈົ້າຄືເອົາແບບນີ້ ຢາກໃຫ້ມັນງາມວ່າ ເພິ່ນວ່າຢ້ານຝຸ່ນພະໃສ່ ຢ້ານເຂົາວ່າ ຄັນຝົນຕົກແຮງກໍຊິສາຍຢາງມາຂັງເອົາ. ແຕ່ວ່າມັນເປັນກັນສາດຕົງເດ້ໂຕນີ້ເນາະ ມັນບໍ່ແມ່ນກັນສາດລົ້ມເນາະ ແມ່ນ ໂຕນີ້ນີ້. ແມ່ນ ແຕ່ກໍຄັນບໍ່ຟ້າແຮງກໍຄືຊິບໍ່ອັນນັ້ນດອກ. ໄດ້ຢູ່ ບໍ່ເຖິງກັບອັນນັ້ນດອກ ມັນກໍລຶກຢູ່ເດ້. ແມ່ນ. ມັນເຂົ້າ ໂອ້ ບໍ່ຮອດດອກ. ແບບແນມເຫັນມັນງາມເປັນກ້າດອກໄມ້ຫັ້ນນະ ກໍເລີຍ ງາມ ລາຍນີ້ກໍງາມ ເໝາະຫ້ອງນ້ຳ ຫຼືວ່າຫ້ອງຄົວຫຍັງຫັ້ນແຫຼະ ເຂົາເຈົ້າໃສ່ເປັນລາຍດອກ. ລາຍດອກ. ເນາະ. ເປັນຈັ່ງໃດແມ່ນ້ອງເປວເພິ່ນ? ຍຸງ ຍຸງ ຍຸງ. ຢູ່ບັດລະ ຍຸງຫຼາຍຂະໜາດເດ້ ຝົນຕົກນີ້ເນາະ. ແມ່ນ ຝົນຕົກ ໂອ້ ຝົນຕົກລິນເດ້ ລິນເກືອບຄູ່ມື້ນະ ບາດມືເດ້ລູກ. ກະທາງແມ່ນ້ອງເປວນີ້ກະໄຄຂຶ້ນແລ້ວ ດີຂຶ້ນ ດີຂຶ້ນຕາມລຳດັບຢູ່ ແຕ່ວ່າເດືອນໜ້າໄປກວດອີກເທື່ອໜຶ່ງ ໄປກວດອີກເທື່ອໜຶ່ງ ໄປຖາມອາການ. ໂດຍ ໄປທຸກໆເດືອນ. ຢູ່ໃນຊ່ວງໝໍຕິດຕາມນະ ຄັນຊິເວົ້າກໍຍັງຮຽນບໍ່ຈົບ. ຮຽນແພດບໍ່ຈົບ. ຍັງແບບເດືອນຕໍ່ເດືອນໄປນັດໄປສອບ. ຍັງໄປສອບໄປເສັງຢູ່. ໄປສອບເສັງຢູ່. ແມ່ນແລ້ວ ໂລກໄພໄຂ້ເຈັບຄູ່ມື້ນີ້. ບໍ່ມີພັກຢຸດດອກນີ້ຕິ. ທາງເບິ່ງຫັ້ນແຫຼະ ໄປກວດໄປເລື້ອຍໆ ນີ້ກໍວ່າໄຄຢູ່. ຢ່າໃຫ້ຫຼຸດມາທາງພີ້ເດີ. ເນາະ ອັນສາວຝົນ ອັນທາງສາວເມກນີ້ ທີ່ວ່າຄົນນ້ອຍ ອັນທີ່ວ່າຜູ້ໃຫຍ່ເພິ່ນຢູ່ປາກເຊຊັ້ນບໍ່? ແມ່ນ. ເພິ່ນໂທມາຫາເຈົ້າຊັ້ນບໍ່? ແມ່ນ ເພິ່ນໂທມາ. ເພາະວ່າຕອນນັ້ນເພິ່ນກະທາງຕັນແລ້ວວ່າຊັ້ນຊະ ທາງສາວເມກນະ ເພິ່ນກໍເລີຍວ່າ ອັນ ຫາໃຫ້ແດ່ ເພິ່ນວ່າຈັ່ງຊີ້ນະ ເພາະວ່າສາວຝົນກໍມີຄົນຢາກໄດ້ເດັກນ້ອຍຢູ່ແລ້ວ ແບບວ່າເພິ່ນບໍ່ມີລູກຫັ້ນເດ້. ແຕ່ວ່າກໍເຄີຍເວົ້າຫຍອກຕັ້ງແຕ່ດົນໆ ເພາະວ່າເຄີຍເຮັດວຽກນຳກັນ ເພິ່ນກໍວ່າເພິ່ນບໍ່ມີລູກ ເພິ່ນຢາກໄດ້ເດັກນ້ອຍ ກໍເລີຍ ອັນ ເວົ້າກັບສາວເມກວ່າ ແລ້ວເພິ່ນກໍຕົກລົງວ່າ ເອົ້າ ເພິ່ນວ່າຈັ່ງຊີ້ ເພິ່ນຢາກໄດ້ແທ້ ເພິ່ນວ່າຈັ່ງຊີ້ນະ ເພິ່ນຢາກລ້ຽງ ກໍເລີຍຖາມສາວເມກກັບຖາມທັງສອງຄົນ ທີແລກກໍຖາມແຕ່ສາວເມກກໍບໍ່ສຸດ ກໍເລີຍຖາມບ່າວພັດນຳ ບ່າວພັດກໍເລີຍວ່າຕົກລົງໃຫ້ ກໍເລີຍວ່າແບບວ່າເພິ່ນຈອງ ເພິ່ນຊິອຸປະຖຳເອົາ ໄປຊິອຸປະຖຳລ້ຽງເອົາເນາະ ດູແລ ເປັນແບບຄົນຮູ້ຈັກກັນຊັ້ນບໍ່? ແມ່ນ ເພິ່ນກໍຮູ້ຈັກກັບອັນພີ່ນ້ອງຂອງເພິ່ນ ເພາະວ່າເຄີຍເຮັດງານນຳກັນ ແຕ່ຄາວເຮັດງານນຳກັນພຸ້ນແຫຼະ. ແບບລາວອັນມີຜົວເມຍຢູ່ ແຕ່ວ່າບໍ່ໄດ້ລູກແບບຊີ້ບໍ່? ແມ່ນ ມີຜົວເມຍຢູ່ ແຕ່ບໍ່ມີລູກ. ລາວກະເຄີຍອຸປະຖຳເດັກນ້ອຍຄົນໜຶ່ງຄືກັນ ແລ້ວເພິ່ນດຽວນີ້ກະໃຫຍ່ແລ້ວຜູ້ນັ້ນ ແລ້ວເພິ່ນຢາກໄດ້ອີກຜູ້ໜຶ່ງ ເພິ່ນວ່າຈັ່ງຊີ້. ອໍ ແຕ່ວ່າຖາມທັງສອງຄົນ ເພິ່ນວ່າຕົກລົງບໍ່ ຄັນບໍ່ຕົກລົງກໍບໍ່ເປັນຫຍັງຫັ້ນນະ. ແມ່ນແລ້ວ ມັນກໍຂຶ້ນຢູ່ກັບທັງພໍ່ ແມ່ນ ທີແລກກະຖາມແຕ່ສາວເມກ ກະສາວເມກກະວ່າໃຫ້ ເພິ່ນວ່າຈັ່ງຊີ້ ເພາະວ່າເຮົາລ້ຽງບໍ່ໄດ້ ເພິ່ນວ່າຈັ່ງຊີ້ນະ. ບັດນີ້ກໍຢ້ານວ່າຜົວເມຍເພິ່ນຜິດຖຽງກັນ ແບບວ່າທາງນັ້ນກໍວ່າຊິໃຫ້ຄືກັນ ແຕ່ບໍ່ຮູ້ວ່າຊິໃຫ້ທາງນີ້ບໍ່ຫັ້ນນະ. ແຕ່ກໍເລີຍໄປຖາມເພິ່ນ ມື້ນັ້ນກໍເລີຍໃຫ້ລົມກັນ ເພິ່ນກໍເລີຍວ່າຕົກລົງເອົາໃຫ້ ຖ້າເພິ່ນແຫຼະ ຖ້າເພິ່ນເກີດວ່າຊັ້ນ. ກໍລໍເກີດຄອດພຸ້ນແຫຼະ ເພິ່ນຈັ່ງຊິມາຮັບເອົາເນາະ. ແມ່ນ ແຕ່ຄຸມື້ນີ້ເພິ່ນກໍໂທມາຖາມຢູ່ ຖາມສາມີວ່າເປັນຈັ່ງໃດ ບໍ່ໄດ້ຕ່າງຫຍັງບໍ່ຫັ້ນນະ. ເພິ່ນກໍໂທມາຖາມຢູ່. ແຕ່ວ່າເປັນຜູ້ຍິງຊັ້ນບໍ່? ບໍ່ຮູ້ ຜູ້ຍິງຜູ້ຊາຍ ບໍ່ຮູ້ຄືກັນ. ເອົ້າ ບັດບໍ່ພັດມື້ນັ້ນຄືວ່າເປັນຜູ້ຍິງບໍ່ ຫຼືວ່າແນວໃດ? ຖາມລາວມື້ລາວຢູ່ກະໂຕກມື້ນະ. ອັນນີ້ເພິ່ນວ່າໄປເອໂກຕອນນັ້ນນະ ເພິ່ນວ່າຜູ້ຍິງ ແຕ່ກໍບໍ່ໝັ້ນໃຈ ເພາະວ່າຍັງນ້ອຍໆໜຶ່ງເດ້ ແລ້ວບໍ່ໝັ້ນໃຈ. ແລະອັນນີ້ນະ ເພິ່ນວ່າຜູ້ຍິງຜູ້ຊາຍກໍເອົາ ເພິ່ນວ່າບໍ່ໄປເອໂກກໍຢ່າ ເພິ່ນວ່າຈັ່ງຊີ້ນະ. ຄະແນນເກີດມາແລ້ວເພິ່ນຊິຮັບເອົາ ຜູ້ຍິງຜູ້ຊາຍກໍ ອໍ ບໍ່ເປັນຫຍັງ. ຜູ້ຍິງຜູ້ຊາຍນີ້ກໍຈັ່ງໃດກໍເພິ່ນກໍຮັບ ຊິດູແລຢູ່ແລ້ວເນາະ. ແມ່ນ ເພິ່ນວ່າບໍ່ຕ້ອງຫ່ວງວ່າເປັນຜູ້ຍິງຈັ່ງຊິເອົາຫັ້ນນະ ເພິ່ນກໍເລີຍວ່າຜູ້ຍິງຜູ້ຊາຍກໍເອົາ. ຄັນຄົນຮູ້ຈັກກັນກໍຍັງວ່າບໍ່ນັ້ນດອກເນາະ. ໂດຍ ເພິ່ນກໍໂທມາກໍຈົນເຫັນໜ້າເຫັນຕາກັນເນາະ ໂທມາກໍ ມື້ນັ້ນກໍໄປລົມກັບບ່າວພັດກັບສາວເມກຄັກແນ່ ເພາະວ່າເພິ່ນມາເພິ່ນກໍຊິລົງມາເອົາດ້ວຍຕົວເອງຫັ້ນແຫຼະ. ເພິ່ນວ່າເພິ່ນລ້ຽງບໍ່ໄດ້ ເພິ່ນວ່າຈັ່ງຊີ້ນະ. ເນາະ ສຸດແລ້ວແຕ່ເພິ່ນ ແລ້ວແຕ່ຄອບຄົວເນາະ. ແມ່ນ ເຮົາເວົ້າ ເຮົາຕັດສິນໃຈບໍ່ໄດ້. ແມ່ນ ເຮົາຕັດສິນໃຈບໍ່ໄດ້ ເຮົາກະ ເພິ່ນເວົ້າວ່າເຮັດແນວໃດ ເພິ່ນວ່າຈັ່ງຊີ້ ເພິ່ນມາຂໍຄວາມຊ່ວຍເຫຼືອສາວເມກ ເພິ່ນກໍມາສອງເທື່ອສາມເທື່ອ ກໍເລີຍວ່າ ຄັນຊິໃຫ້ແທ້ກໍຊິລອງລົມກັບລາວເບິ່ງ ເພາະວ່າໄດ້ຍິນລາວເວົ້າ ລາວຢາກໄດ້ຈັ່ງຊີ້ນະ ກໍເລີຍລົມກັບລາວ ແລ້ວກໍຕົກລົງເອົາບາດນີ້ ເພິ່ນກໍວ່າ ອັນຖ້າມື້ເກີດ ມາເຮັດໃຫ້ ຄັນເຮົາຊິເວົ້າເລື່ອງແບບວ່າ ເຊື່ອບຸນວາສະນາກະ ຄັນຄືໝໍຄົນນ້ອຍທີ່ກຳລັງຊິອອດນີ້ ບັດອັນນີ້ເນາະ ຄືເພິ່ນຊິໄປຢູ່ກັບຜູ້ນັ້ນເນາະ ຄັນຊິເວົ້າ ມາເກີດຢູ່ໃນທ້ອງຊື່ໆ ເອົາຂະໜົມມັນໃຫ້ລາວບໍ່ກິນບໍ່? ກິນໂລດຂະໜົມ ບໍ່ຕ້ອງລັກຄະລຳດອກ. ໃຈບໍ່ດີໄດ໋ ໃຜໄດ້ກໍຮ້າຍ ຢູ່ກັບເອື້ອຍຍັງບໍ່ໄດ້ ອັນກິນບໍ່ນີ້? ກິນໂລດ ຍັງຢ້ານດອກ ໄອ້ນັ້ນຊື່ ແລ້ວມັນຊິປາດມືເຈົ້ານີ້ນະ. ກິນ ມັນບໍ່ແມ່ນຂະໜົມມັນນັ້ນໄດ້ດອກ ມັນນີ້ດອກ. ເອົາ ໝ້ຳ ໝ້ຳ ໝ້ຳເດີ. ເອົາຢາໃຫ້ກິນກະປູດອອກນະ. ເອົາ ແຕ່ເນາະ ດຽວລາວຢູ່ເຮືອນຢູ່ບໍ່ ສາມີ? ສາມີຢູ່ໄດ໋. ດຽວຊິເຂົ້າໄປຫຼິ້ນນຳລາວກ່ອນຊະເນາະ. ຢ້ຽມຢາມເບິ່ງກ່ອນ ກໍທາງບ່າວພັດໄດ້ສະຢູ່ນຳກັນຢູ່ບໍ່? ທາງບ່າວພັດບໍ່ເຫັນມື້ນີ້ ອອກໄປກົກກະທັນບໍ່ ອອກໄປຂາຍເຄື່ອງບໍ່ ຈັ່ງໃດ? ດຽວຊິໄປຖາມຫຼິ້ນນຳລາວກ່ອນຊະ. ໂອ້ ເນາະ ສຽງຕູ້ເປີດຢູ່ໃສນີ້? ພຸ້ນແຫຼະ ແຖວເຮືອນແມ່ນ້ອງໝີບໍ່ ຫຼືວ່າເຮືອນນ້ອງໂມບໍ່? ໂອ້ ເນາະ ມ່ວນແລ້ວນີ້ເນາະ ບາດນີ້ຍ້າຍມາພີ້ເບິດເດ້. ຢູ່ໃກ້ກັນກໍມ່ວນ ແລ້ວກໍໄດ້ເອີ້ນໃສ່ກັນ ຕຶມຕຳຕຶມຕຳຢູ່ບາດນີ້ເນາະ. ດົມໄດ້ລູກ. ເອົາເນາະ ຄ່ອຍກໍ່ໄປເນາະ ທາງນີ້ກະ ໂດຍ ແລ້ວ ແລ້ວແຫຼະ ກໍ່ຂຶ້ນນີ້ໜ້ອຍໜຶ່ງກໍແລ້ວ ແລ້ວກໍ ໂອ້ ຄັກແລ້ວບາດນີ້. ນີ້ກໍໃຊ່ວ່າໂອເຄແລ້ວ ຫ້ອງຄົວເນາະ. ແມ່ນ ກໍໄຄຢູ່ ເຮົາບໍ່ໄດ້ຈ້າງຊ່າງ ຢາກຂີ້ຮ້າຍຢາກງາມເຮັດເອົາໄດ້ບໍ່ເສຍ. ຢ່ານະ ເຮົາພູມໃຈເຮົາເອງ ຂີ້ຮ້າຍກະຢ່າ. ແມ່ນ ຂີ້ຮ້າຍກະຢ່າ ເຮົາເຮັດ. ຄັນວ່າເຮົາຈ້າງຕິຊ່າງເຮັດຂີ້ຮ້າຍຕິ ເຮົາບໍ່ຍອມເດ້ເຮົາ. ບໍ່ໄດ້ເນາະ. ເຮົາເຮັດຂີ້ຮ້າຍກະຢ່າ ເຮົາບໍ່ໄດ້ຈ້າງເດ້. ເຮົາເຮັດເອງ. ຈ້າງນີ້ວ່າເຮັດບ້ຽວວ່ານີ້ບໍ່ໄດ້ເດ້ ຕີໂລດໄດ໋. ແມ່ນ ອັນນີ້ບ້ຽວກະຢ່າ ເຮົາເຮັດເອງ. ໂອ້ຍ ນີ້ກໍໂອເຄແລ້ວ ນີ້ກໍເນາະ ງາມແລ້ວ ນີ້ກໍໄດ້ແລ້ວ. ເປັນງານກ່ຽວກັບງານກໍ່ສ້າງຢູ່ແລ້ວເນາະ. ແມ່ນ. ກະນີ້ແຫຼະດີຢ່າງໜຶ່ງ ພໍເຮັດໄດ້ຢູ່. ງານກ່ຽວກັບກໍ່ສ້າງ ບັດພໍມາເຮັດນຳເຮືອນຊານ ກະພື້ນຖານມີ ແຕ່ເຮົາກະເຮັດໄດ້ເນາະ. ແມ່ນ. ມັນກະງ່າຍຊີ້ແຫຼະເນາະ ຖ້າເຮົາເລືອກອາຊີບທີ່ຈະຜູກມັດກ່ຽວກັບອັນນ່າວິຊາໃນ ເພິ່ນຮ້ອງວ່າວິຊາທີ່ເຮົາຈະອັນນີ້ນີ້ ຫາກິນໄດ້ນີ້ ຈັ່ງຊີ້ແຫຼະ ສະບາຍ. ຄັນເພິ່ນບໍ່ໄປວຽກກະແລ້ວແຕ່ດົນແລ້ວກໍ່ກະ ອັນນີ້ເຂົາກໍໄດ້ເຮັດມື້ລະໜ້ອຍ. ຕ້ອງເຕີມໄປເລື້ອຍໆເນາະ. ເອົາ ດຽວເນາະ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຮຽບຮ້ອຍແລ້ວບໍ່? ມື້ນີ້ເຂົ້າເຢັນໜຽວໆ ເຂົ້າເຢັນ. ເອົາ ລະວັງເດີ ລົ້ມເດີ ດີເດີ. ໂອ້ ຍຸງຫຼາຍເນາະ. ປາວະ ໂອ້ ແດະນີ້ຍຸງນີ້ ຕຶ້ມ ຝົນຕົກຍຸງຫຼາຍເດ້. ຍຸງແຕະໂຄບໆຢູ່ອັນນີ້. ໂອ້ ມັນກໍເນາະ ໂພດເດເນາະນີ້. ໂອ້ ເນາະ. ຢາກດັງທາງໃດ ເຮືອນນ້ອງເຕ້ຍບໍ່ ຫຼືເຮືອນນ້ອງໂມ? ສຽງເພງເນາະ. ໂອ້ ເອົາ ແລເບິ່ງກັນໄປເນາະ. ນີ້ກໍມາຮອບໜ້ານີ້ກໍແລ້ວລະບາດນີ້. ແມ່ນ. ເອົາ ດີແລ້ວສາວສາພົນເດີ. ໂດຍ ແລະມາອັບເດດໃຫ້ທາງແມ່ເພິ່ນໄດ້ຮັບໄດ້ຊົມເບິ່ງນຳກັນເນາະ. ໂດຍ. ເພາະວ່າບໍ່ໄດ້ມີໃຜເຂົ້າມາແດ່. ພັດເຈົ້າຂອງແລ້ວບັດນີ້. ໄປກັບກ່ອນເດີບັດນີ້ເດີ. ໂອ້ຍ ຂອບໃຈບ່າວຊຽງຫຼາຍໆເດີ. ໂອ້ຍ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ແລ້ວກໍຂອບບຸນຂອບຄຸນແມ່ຫຼາຍໆ ທີ່ວ່າຊ່ອຍລູກເບິດທຸກສິ່ງທຸກຢ່າງ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຄອບຄົວເຮືອນຊານ ທຸລະກິດ ເຮັດທຸລະກິດຫຍັງກໍຂໍໃຫ້ຮຸ່ງເຮືອງຂຶ້ນໄປເດີແມ່ເດີ. ສາທຸ. ໂອ້ຍ ເອົາເນາະ ບາດນີ້ພຸ້ນລະ ເພິ່ນຊິມາຢ້ຽມມາຢາມໃໝ່ເນາະ. ເອົາ ບາຍບາຍກ່ອນເດີ ສະບາຍດີ. ນີ້ ເກັ່ງໆໆ ເອົາ ເອົາ ເນາະ ເອົາ ເອົາລະ ເວົ້າບຸນຄົງ ຈະມາຄືກັນແທ້ເດ້ພີ່ນ້ອງເອີຍເນາະ. ຍິ້ມນີ້ມາຄ້າຍກັນ ຮະ ຢູ່ເມືອງຊົນ ແມ່ນຢູ່ເມືອງເຊໂປນພຸ້ນແຫຼະ. ພໍ່ນ້ອງໄຊແບບນີ້ແຫຼະ ຄ້າຍໆກັນພີ່ນ້ອງ ບຸກຄະລິກເດ້. ແຕ່ໜ້າຕາຊິບໍ່ຄ້າຍປານໃດ ແຕ່ບຸກຄະລິກໃນການເຮັດນີ້. ເອົາ ເອົາເນາະ ມາມື້ໜ້ານີ້ແລ້ວພີ່ນ້ອງເອີຍ ກັບກ່ອນບາດນີ້ເນາະ. ໂອ້ຍ ຄັກໆ ນີ້ພີ່ນ້ອງເອີຍ ທາງນີ້ນີ້ສະໝ້ອຍເລີຍທາງນີ້ເນາະ. ອໍ ນີ້ບໍ່? ອໍ ແລ້ວກໍມາຈອບເບິ່ງຢູ່ເນາະ ປະຕູເນາະ ປະຕູນ້ອງມະລິ ມີທີ່ດິນທີ່ທາງ ເພິ່ນເອົາໄວ້ເຈາະນ້ຳໃຫ້ ທາງບໍ່ດີເຈາະໃຫ້ ແລ້ວກໍ ແຕ່ວ່າບໍ່ມີໃຜເຂົ້າມາເນາະ. ເອົາ ໂອເຄເນາະພີ່ນ້ອງເນາະ ມາຢ້ຽມມາຢາມ ມາອັບເດດ ແລ້ວກໍຖາມພູດຄຸຍນຳກັນນີ້ແຫຼະພີ່ນ້ອງເນາະ. ເພີ່ມເຕີມຈັ່ງໃດ ດຽວວ່າດຽວຄຸຍນຳກັນອີກເນາະ. ຄລິບນີ້ຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເນາະ. ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຄືເກົ່າຄືເດີມເນາະ. ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີ ສະບາຍດີ.